ເອີຍ ມື້ນີ້ເຈົ້າຂອງລົດມາເອງເລີຍພີ່ນ້ອງເອີຍ ມື້ນີ້ລູກຊາຍເຈົ້າຂອງລົດເພິ່ນ ເຈີກັບ ເອົ້າ ຄືວ່າຕິດອັນ ມີໄມ້ມອບມານຳພີ່ນ້ອງເອີຍ ຢອງຢູ່ເທິງໄອ້ລົດເຕີລີເລີຍ ກັບ M7508 ພີ່ນ້ອງເອີຍ ມື້ນີ້ມາລຸຍຢູ່ທີ່ເຂດທົ່ງຮາບເນາະ ຢູ່ທີ່ຄອງ 10 ພີ່ນ້ອງເອີຍ. ໄອ້ຢາ ແບບບິກໆ ເຈີອີກແລ້ວ ຫຼັງຈາກທີ່ເມື່ອກ່ອນນີ້ເຄີຍເຫັນຕໍ່ເພິ່ນປັ່ນດິນແຫ້ງພີ່ນ້ອງເອີຍ ບັດມື້ນີ້ມາເຈີເພິ່ນປັ່ນດິນນາຕົມ. ດຽວເຮົາມາຕິດຕາມພາບບັນຍາກາດການປັ່ນນາຕົມຂອງລົດເຕີລີລຸ້ນໃຫຍ່ກັບປ່າວີທີ່ແດນລາວອີກຄືເກົ່າພີ່ນ້ອງ. ຄລິບວິດີໂອນີ້ ດຽວເບິ່ງອີກແປັບໜຶ່ງກ່ອນ ຮູ້ສຶກວ່າໃກ້ຈະສຳເລັດແລ້ວສຳລັບໄຮ່ນີ້ເນາະ. ດຽວເຮົາມາລໍເບິ່ງເພິ່ນລົງໄຮ່ໃໝ່ອີກ. ໂອ້ ໃຫຍ່ໄດ້ໃຈພີ່ນ້ອງເອີຍ ສຳລັບລຸ້ນນີ້. ແຕ່ວ່າເຄີຍມີ FC ທ່ານໜຶ່ງໃຫ້ຄວາມຮູ້ມາວ່າ ລົດເຕີລີລຸ້ນນີ້ຮູ້ສຶກວ່າຈະ ເພິ່ນວ່າ 2 ເມັດ 20 ລາວວ່າເດ້ ຄວາມກວ້າງຂອງລົດເຕີລີລຸ້ນນີ້ເນາະ. ແຕ່ວ່າບໍ່ຈື່ ອັນລາວເວົ້າສູ່ຟັງຢູ່ວ່າຍີ່ຫໍ້ ຈັກຍີ່ຫໍ້ຫຍັງເນາະ ລືມລະ. ມາສັງເກດເຫັນເພິ່ນຕິດໄມ້ໄວ້ນຳພີ່ນ້ອງ ກະມີແຕ່ດຽວເຮົາຊິຕິດຕາມເບິ່ງວ່າເພິ່ນຈະໃຊ້ໄມ້ມອບບໍ່ ແລ້ວເພິ່ນຊິມອບລັກສະນະໃດ ມັນຈະລະອຽດດີບໍ່. ດຽວເຮົາຈະລໍເບິ່ງຊ່ວງທ້າຍອີກເທື່ອໜຶ່ງ ເພາະວ່າຮູ້ສຶກວ່າຈະເຫັນມີໄມ້ມອບມາຕິດມານຳລົດພ້ອມ. ເອົາ ດຽວໃຫ້ລາວສຳເລັດໄປທັງໝົດນີ້ກ່ອນ ຖ້າລໍຕິດຕາມນຳກັນພີ່ນ້ອງເອີຍ ວ່າເພິ່ນຈະເຮັດລັກສະນະໃດ. ສຳລັບຕິດໄມ້ມອບ ເພິ່ນຈະຊ້ຳທ້າຍແບບໃດ ຈົບແບບໃດເນາະ ຈະສວຍງາມບໍ່ ຕິດຕາມເບິ່ງກັບລຸ້ນໃຫຍ່. ໂອ້ ໃຫຍ່ໄດ້ໃຈແທ້ ໃຄແຕ່ວ່າບໍ່ໂລ່ມປານໃດເນາະ ນາເຂດນີ້ນີ້ ບໍ່ໂລ່ມປານໃດ. ເອີຍ ໃບມີດກໍວາງໄປນຳເລີຍ ສຳລັບເຕັກນິກຂອງລາວ ປັບໄປພ້ອມ ຖືວ່າລະອຽດລະອໍຄືກັນ. ເອີຍ ກະຈຸຍກະຈາຍກະເດັນກະດອນ ຖືວ່າໝຸນເອເລ່ເລີຍ. ຄັກຫຼາຍ ຄັກຫຼາຍ ລົດເຕີລີລຸ້ນໃຫຍ່ນີ້. ກັບມື້ກ່ອນນີ້ກໍເຄີຍເຫັນຢູ່ເທື່ອໜຶ່ງພີ່ນ້ອງ ສຳລັບລົດເຕີລີໂຕນີ້ເພິ່ນປັ່ນນາແຫ້ງ ປັ່ນນາແຫ້ງນີ້ໄດ້ສວຍງາມ ເພາະວ່າເຮົາເຄີຍລົງຄລິບໜຶ່ງໄປແລ້ວ. ບັດນີ້ມາເຈີໂຕເພິ່ນອັນປັ່ນນາຕົມ ເບິ່ງວ່າຈະລະອຽດສວຍງາມຄືກັບອັນນາແຫ້ງຫັ້ນບໍ່. ໂອ້ ດຸດໄປພ້ອມ ວາງໃບມີດໄປພ້ອມເລີຍ. ເອີຍ ນີ້ຄືເຕັກນິກຂອງລາວພີ່ນ້ອງເອີຍ. ບ່ອນໃດມັນໂນນເພິ່ນກໍດັນໄປພ້ອມ. ເອີຍ ແບບສອງເດ້ງເລີຍ ທັງຫຼັງກໍໄດ້ ທັງໜ້າກໍໄດ້. ເອີ ເອົາ ໂອ້ ແຕ່ວ່າແຮງໄດ້ໃຈພີ່ນ້ອງ. ລົດລຸ້ນໃຫຍ່ລຸ້ນນີ້ນີ້ຖືວ່າດີອີກຈັ່ງໜຶ່ງເດ້. ກຳລັງບໍ່ຕົກເລີຍ ທັງດຸດທັງປັ່ນພ້ອມນີ້ນະ. ໂອ້ ຄັກຫຼາຍ ຄັກຫຼາຍ. ພໍແຕ່ມາຮອດຈຸດນີ້ເພິ່ນກໍຍົກໆຂຶ້ນໜ້ອຍໜຶ່ງຊັ້ນເດ້. ເພື່ອປັບໃຫ້ດິນມັນພຽງ ໃຫ້ນາມັນງາມຫັ້ນລະຫວາ. ເອີຍ ເອົາ ຈັ່ງໃດ ອາດຈະຖອຍຕັ້ງລຳໃໝ່ບາດນີ້. ໂອ້ ໄມ້ນີ້ກໍບໍ່ແມ່ນບັກ 3-4 ເມັດພຸ້ນບໍ່ຈັກ ປະມານ 3 ເມັດປາຍບໍ່ຈັກໄມ້ນີ້ນະ. ເອີ ໂອ້ ຮູ້ສຶກວ່າຈະມີເຄືອໄປພັນກັບໄອ້ລົດເຕີລີມັ້ງ ຄືວ່າແດດໆໆໆຢູ່. ເອີຍ ມາ ນ້ຳກະຄິດວ່າຈະພໍດີ ນ້ຳນຳນາກະໄດ້ ບໍ່ຫຼາຍບໍ່ໜ້ອຍ. ເອີຍ ໝຸນເອເລ່ແທ້ບາດນີ້. ເອົາ ລອງເບິ່ງວ່າເພິ່ນຈະແລ່ນຮ່ອງກາງ ຮູ້ສຶກວ່ານາໄຮ່ນີ້ຈະສູງກາງໄປໜ້ອຍໜຶ່ງ. ເພິ່ນຈະມີວິທີອັນປັບລົງຈັ່ງໃດໃຫ້ໄດ້ລະອຽດບໍ່? ຢູ່ໄກໄປໜ້ອຍໜຶ່ງພີ່ນ້ອງເອີຍ ມັນເປັນຕົມຫຼາຍເລີຍບໍ່ໄດ້ລົງໄປໃກ້ໆ. ເອົາ ຍ່າງຢູ່ນຳຄັນນານີ້ແຫຼະ. ກະຊິບໍ່ໄກພໍປານໃດດອກ. ເອົາ ມາຕໍ່ກັນເລີຍ. ສຳລັບຈຸດນີ້ກໍຢູ່ເຂດບ້ານທ່າສົມໝໍ ພີ່ນ້ອງເອີຍ ຄອງ 10 ນີ້ເອງ. ໂອ້ຍ ຮູ້ສຶກວ່າຈະເປັນຖ້ຽວສຸດທ້າຍ ບໍ່ແນ່ໃຈສຳລັບລອບນີ້. ຮູ້ສຶກວ່າ ໂອ້ ມັນຈະສູງກາງ ພີ່ນ້ອງ ລາວແລ່ນຢູ່ອັນກາງນີ້ປະມານສອງລອບ ສາມລອບແລ້ວເນາະ. ໂອ້ ສຽງມັນກະໂຫດຢູ່ເວີຍ ລົດລຸ້ນໃຫຍ່ນີ້ ຄັນເຮົາຟັງໃກ້ໆນີ້ດັງຈົນແສບຫູເລີຍ. ເອົາ ເຮັດຈັ່ງໃດບາດ ຈະແລ້ວບໍ່ໃນຮອບນີ້ ຫຼືວ່າຈະມາທາງຂ້າງຄັນນາອີກ? ຮູ້ສຶກວ່າຈະເຫັນສູງຢູ່ໜ້ອຍໜຶ່ງ ຫຼືວ່າຈະຕໍ່ ເພາະວ່າຍັງເຫຼືອອີກໄຮ່ໜ້ອຍໜຶ່ງ ສອງໄຮ່ຢູ່ທາງດ້ານໜ້ານັ້ນເນາະ. ວ່າລາວຊິໄປຕໍ່ໄຮ່ນັ້ນບໍ່ ບໍ່ແນ່ໃຈ. ດຽວນຳເບິ່ງອີກແປັບໜຶ່ງພີ່ນ້ອງ ຕິດຕາມເບິ່ງວ່າເພິ່ນຈະມອບບໍ່ ສຳລັບນາ ຈະເອົາໄມ້ມອບລົງມອບບໍ່ ສຳລັບນາຈຸດນີ້ເນາະ. ເອົາ ເປັນຈັ່ງໃດ ຄືວ່າຈອດລະບັດນີ້ ໄປແປງອັນໃດ ລົງເຊົາເມື່ອຍບໍ່ ຫຼືເຮັດຫຍັງ? ດຽວໄປເບິ່ງກ່ອນພີ່ນ້ອງ ເພິ່ນຈະເອົາໄມ້ມອບນີ້ລົງບໍ່ ຫຼືຈັ່ງໃດ? ເປັນຈັ່ງໃດ ເອົາໄມ້ລົງຫວາ? ໂອ້ ມອບພ້ອມເລີຍແມ່ນບໍ່? ອາຢາ ລະອຽດເນາະ. ເອົາ ເຮັດເບິ່ງດູ ເຮັດວິທີໃດ? ໂອ້ ເອົາເຊືອກມັດໄວ້ ແລ້ວກໍມີແຕ່ຍົກລົງຊື່ໆ. ໂອ້ ເຮັດຫຼາຍວິທີແທ້. ອາຢາ ເຮັດຜູ້ດຽວກໍໄດ້ເນາະ. ເອົາ ເບິ່ງວິທີເຮັດຂອງເພິ່ນກ່ອນພີ່ນ້ອງ ເພິ່ນຈະມອບເລີຍວ່າຊັ້ນເດ. ເອີຍ ຄັກແທ້ ຄັກແທ້. ດຽວເຮົາມາຕິດຕາມເບິ່ງວິທີມອບຂອງເພິ່ນ ຈະມອບໄດ້ລະອຽດບໍ່. ນີ້ ໂອ້ ລົດຄັນນີ້ຍັງໃໝ່ຢູ່ເດ້ພີ່ນ້ອງເອີຍ M7508. ໂອ້ຍ ເບິ່ງຕີນໜ້າມັນ ບັກໃຫຍ່ໆ ສວຍຫຼູເລີຍ ຟັງສຽງນິ້ມເລີຍ. ເດ້ ເພິ່ນເອົາລົງແລ້ວ ດຽວເຮົາຈະເບິ່ງອີກທີໜຶ່ງວ່າເພິ່ນຈະມອບແບບໃດ ຈະໄດ້ງາມບໍ່. ໄມ້ກໍປະມານ 3 ແມັດພຸ້ນແຫຼະ ອາດຈະວ່າແລ້ວນະ. ດຽວເຮົາຈະຍ່າງຕາມຫຼັງອີກແປັບໜຶ່ງກ່ອນ. ໂອ້ ກໍພຽງແຄ່ເອົາເຊືອກມັດ ແລ້ວກໍແກ່ຕາມຫຼັງໄປຊື່ໆເນາະ ວິທີມອບ. ບໍ່ອີ່ຫຼີເຮົາກໍບໍ່ໄດ້ເຫັນ ບໍ່ໄດ້ຖ່າຍຈັກເທື່ອ ລົງຈັກເທື່ອແບບນີ້ພີ່ນ້ອງ. ດຽວເຮົາມາເບິ່ງວິທີມອບ ແກ່ໄມ້ໂຄດໃຫຍ່ໄປພ້ອມ. ໂອ້ ແຕ່ວ່າສົນໄມ້ກຳໜຶ່ງນີ້ບໍ່ຢາກຊື່ເນາະ ຢາກງໍເດ້ງຂຶ້ນຢູ່. ຄັນແມ່ນເຮົາຊອກຫາໄມ້ໄດ້ຊື່ໆນີ້ຄືຊິດີ. ຫຼືວ່າມັນກະຊ່ວຍໄດ້ຢູ່ໃນລະດັບໜຶ່ງມັ້ງເນາະ ຄິດວ່າມັນຈະລຽບແດ່ຢູ່ຫັ້ນນະ. ເອົາແກ່ຂອນໄມ້ໄປນຳແດ່ ສັງເກດເຫັນຢູ່ອັນຍ່ານກາງເນາະ ມັນຈະຂູດດິນໄດ້ດີຢູ່ ຕົບດິນລົງໄດ້ສວຍງາມ. ດຽວເຮົາຈະເບິ່ງຍ້ອນຫຼັງອີກເທື່ອໜຶ່ງ ດຽວເຮົາຍ່າງຕາມຫຼັງເພິ່ນເບິ່ງກ່ອນ. ດຽວເຮົາຈະເບິ່ງລວມໆອີກເທື່ອໜຶ່ງວ່າຈະສວຍງາມບໍ່. ເອີຍ ຖືວ່າລະອຽດ ຄົບເຊັດແລ້ວເລີຍ. ເຈົ້າຂອງນາບໍ່ໄດ້ເຮັດຫຍັງ ມີແຕ່ມາເອົາເຂົ້າມາຫວ່ານໂລດເລີຍເດ້ນີ້. ຄັກຫຼາຍ ຄັກຫຼາຍ. ເອົາ ເຮົາຈະລໍຖ້າຢູ່ນີ້ກ່ອນ ດຽວໃຫ້ເພິ່ນແລ່ນກັບມາຈັ່ງເບິ່ງອີກເທື່ອໜຶ່ງ. ມາອີກແລ້ວ ຮອບທີສອງ ມາເຖິງຈຸດນີ້ເພິ່ນກະດຸດໄດ້ພ້ອມ ເພາະວ່າຈຸດນີ້ມັນສູງ. ຄັກແທ້ ຄັກຫຼາຍ ຄັກຫຼາຍ. ເອົາ ເປັນຈັ່ງໃດ? ເອີຍ ໂອ້ ຄັນແມ່ນໄມ້ໜັກໆໄດ້ແຮງແຕ່ຊິດີ ຄິດວ່າ ຄືຊິລົງດີເນາະ ຄັນໄມ້ ຂອນໄມ້ໜັກໆນະ. ະກໍແມ່ນໂຄ້ງປາບເລີຍທັນທີ ແລ້ວກໍແລ່ນເຂົ້າໄປເອົາອີກຝັ່ງໜຶ່ງ. ເອີຍ ແບບຕີໂຄ້ງໄປເລີຍ. ເອີ ຄັກໄດ້ໃຈດີຢູ່ລຸ້ນນີ້ພີ່ນ້ອງເອີຍ ລຸ້ນ M75 ນີ້. ຕິດໄມ້ມອບແບບນີ້ແລ້ວ ມັນໄປໜ້າຢ່າງດຽວພີ່ນ້ອງເອີຍ ຖອຍຫຼັງນີ້ຈັກລຳບາກ ກໍເລີຍສັງເກດເຫັນມີແຕ່ໄປໜ້າຢ່າງດຽວ ວົນເອົາ. ເອີ ໃກ້ຈະສຳເລັດແລ້ວ ບໍ່ມີເຫຼືອແລ້ວ ທັງປັ່ນທັງມອບນີ້ ລາບໄປໜ້າກອງພຸ້ນລະ. ເອົາ ໜັກ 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 ໜັກບໍ່? ຍັງໄປໄດ້ຕໍ່. ເອີ ໃກ້ຈະສຳເລັດແລ້ວ ອີກປະມານຖ້ຽວໜຶ່ງໄປກັບນີ້ອາດຈະສຳເລັດແລ້ວ ສຳລັບຈຸດນີ້ ໄຮ່ນີ້ເນາະ ແລ້ວກໍຍັງມີຕໍ່ອີກ ໄຮ່ຂ້າງກັນຕໍ່ມາອີກ. ເອົາ ຮອບສຸດທ້າຍແລ້ວສຳລັບຮອບນີ້ ສຳລັບໄຮ່ນີ້ເນາະ. ເອີຍ ໄປ ໂອ້ ໄປໄດ້ນິ້ມນວນຂະໜາດ ທ່ຽງຕຶດເລີຍ ລົດໃຫຍ່ໆແບບນີ້ນະ. ເອົາ ຍັງບໍ່ຄັກໃຈພີ່ນ້ອງເອີຍ ກັບມາດັນຮ່ອງກາງນີ້ອີກຕື່ມ ຍັງບໍ່ປະທັບໃຈ ມັນຍັງສູງຢູ່ວ່າຊັ້ນເດ້. ແລ່ນຢ້ຳຄືນອີກ ຈຸດນີ້ຮູ້ສຶກວ່າຈະສາມຮອບແລ້ວພີ່ນ້ອງ. ເຮົາກໍພະຍາຍາມໄລ່ປັບໃຫ້ມັນໄດ້ໃກ້ຄຽງ ໄດ້ລະອຽດທີ່ສຸດແລ້ວວ່າ ໄລ່ເອົາຄືນ ໃຫ້ມັນປະທັບໃຈກັບເຈົ້າຂອງນາໂລດແຫຼະ. ເອີບ ໄອ້ຢາ ຫຼັງຈາກນັ້ນມັນກໍແລ່ນຂ້າມຄັນນາຍ້ວຍເລີຍ. ຖືວ່າສຳເລັດໄຮ່ນີ້ເນາະ ອອກມາເພິ່ນກໍມາແລ່ນມອບໄຮ່ຕໍ່ໄປນີ້ເລີຍ ໄຮ່ຂ້າງກັນນີ້ເລີຍເນາະ. ໄຮ່ນີ້ເລີຍກໍຈະປະມານດຽວກັນ ເພາະວ່າເພິ່ນໄດ້ປັ່ນໄວ້ແລ້ວ ເຫຼືອແຕ່ມາແລ່ນມອບຊື່ໆເນາະ. ສຳລັບໄຮ່ນີ້ກໍຈະຢູ່ປະມານດຽວກັນ ສຳລັບການມອບໄຮ່ນີ້ກໍໄດ້. ອັນນີ້ແມ່ນຄອງນ້ຳຊົນລະປະທານພີ່ນ້ອງ ລະບົບຄອງນ້ຳ ລະບົບທີ່ວ່າເພິ່ນປ່ອຍນ້ຳມາເຮັດກະສິກຳ ເຮັດນາ. ອັນນີ້ກໍແມ່ນປະຕູນ້ຳ ສ່ວນຈຸດນີ້ກໍຄືຄອງຊົນລະປະທານຢູ່ທີ່ຄອງ 10 ພີ່ນ້ອງເອີຍ ຈຸດນີ້ຄືຄອງ 10. ສຳລັບການເຮັດນາ ເຖິງຊິມີປີໃດຟ້າຝົນແລ້ງກໍບໍ່ໄດ້ຢ້ານພີ່ນ້ອງເອີຍ ເພາະວ່າເພິ່ນຈະມີນ້ຳມາຕະຫຼອດ ບໍ່ວ່າຈະເປັນນາແຊງ ຫຼືວ່ານາປີ ເພິ່ນກໍຈະມີຄອງນ້ຳຊົນລະປະທານມາແບບໄຫຼຕະຫຼອດ ບໍ່ຂາດສາຍວ່າໄດ້. ສຳລັບນາເຂດທົ່ງຫ້າມນີ້ ຈະບໍ່ມີບັນຫາເລື່ອງແຫ້ງແລ້ງພີ່ນ້ອງ. ເຖິງບໍ່ມີຟ້າຝົນມາ ຝົນມາຫຼືຝົນບໍ່ມາ ເພິ່ນກໍມີນ້ຳຄອງປ່ອຍມາໃຫ້ຢູ່ຕະຫຼອດ ຖືວ່າອຸດົມສົມບູນ ເຂດນາເຂດທົ່ງຫ້າມພີ່ນ້ອງເອີຍ. ນ້ຳໃສ່ນາ ໃຫ້ລົດຄູໂບຕ້າເພິ່ນປັ່ນໄດ້ສະດວກ ບໍ່ຂາດນ້ຳຈັກເທື່ອ ວ່າຊັ້ນຕໍ່ໄປ. ສຳລັບລະດູນາປີ 2025 ກະຄລິບວິດີໂອນີ້ເຮົາກໍຊິຈົບໄປກັບບັນຍາກາດການປັ່ນໄຮ່ທີສອງນີ້ແຫຼະພີ່ນ້ອງເອີຍ. ກໍຢູ່ປະມານດຽວກັນກັບທີ່ເຮົາເບິ່ງມາເມື່ອກີ້ນີ້ແຫຼະ. ກໍຂອບອົກຂອບໃຈທຸກທ່ານທີ່ການຮັບຊົມ ທີ່ເຂົ້າມາຮັບຊົມໃນວິດີໂອນີ້ເນາະ. ຜິດພາດປະການໃດ ຫຼືວ່າມີຈຸດອ່ອນປະການໃດ ກໍຄອມເມັນມາເພື່ອໃຫ້ຄວາມຮູ້ຕື່ມ ກໍເປັນການດີພີ່ນ້ອງເອີຍ. ສຳລັບຄລິບນີ້ ສະບາຍດີອີກເທື່ອໜຶ່ງພີ່ນ້ອງ ສຳລັບຄລິບນີ້.